ເຄເນາະ ກໍສະບາຍດີເນາະ. ມື້ນີ້ເຮົາກໍຊິມາເທຣດຄືເກົ່າເນາະ. ຕອນນີ້ເຮົາກຳລັງຢູ່ໃນກະດານເທຣດຂອງ BX ເນາະ. ກ່ອນອື່ນເນາະ ເຮົາກໍຕ້ອງຕັ້ງເປົ້າໄດ້ເປົ້າເສຍກ່ອນເນາະ. ເປົ້າເສຍຂອງເຮົາກໍຄືສາມຫຼຽນ ເອີຍ ສາມໄມ້ເນາະ. ເປົ້າໄດ້ຂອງເຮົາກໍຄືສອງໄມ້ເນາະ. ໂອເຄເນາະ ອໍເດີນີ້ຈະຕາມຂາຍມາກ່ອນເນາະ ບາດໜຶ່ງເນາະ. ເພາະວ່າສັງເກດເບິ່ງວ່າແທ່ງທຽນນີ້ຍັງເປັນຂາລົງຢູ່ເນາະ ເຊື່ອວ່າໜ້າຈະທຸບໄດ້ເນາະ. ມາເບິ່ງເນາະ ກໍບໍ່ຮູ້ວ່າຈັກຫຼຽນເນາະ. ເຮົາຊິໄປຢູ່ທີ່ໜຶ່ງ ສອງ ສີ່ເນາະ. ຖ້າພາດກໍຄືຢຸດເນາະ ຖ້າບວກສອງໄມ້ກໍຄືຢຸດຄືກັນເນາະ. ໂອເຄ ອໍເດີນີ້ຖືວ່າພາດເນາະ ພາດ ຄູນເງິນໄປຕໍ່ເນາະ. ອໍເດີທີສອງເນາະ ໄປອໍເດີທີສອງຕໍ່ເນາະ. ອໍເດີນີ້ ສັງເກດເບິ່ງມັນຕ່ຳນະ ມັນຈະດີດຂຶ້ນເນາະ ນະ. ແຮງຂາຍທີ່ຄ່ອນຂ້າງທີ່ແທ່ງຈະໃຫຍ່ເນາະ. ໂອເຄ ຕາມຊື້ໄປກ່ອນບາດໜຶ່ງເນາະ. ຕາມຊື້ກ່ອນບາດໜຶ່ງເນາະ ແຕ່ວ່າມັນຍັງບໍ່ທະລຸເທື່ອເນາະ ກໍເລີຍຄິດວ່າຕາມຊື້ໄປກ່ອນເນາະ. ມາເບິ່ງວ່າຈະຂຶ້ນໄດ້ບໍ່ ຫຼືວ່າຈະລົງ. ໂອ້ ລົງມາຍາວໆເລີຍ. ຕອນນີ້ກຳລັງດີດຂຶ້ນເນາະ. ມາເບິ່ງເນາະ ວ່າຊິປິດຂຽວໃຫ້ເຮົາໄດ້ບໍ່ ໄມ້ທີສອງເນາະ. ຈັ່ງໃດ ສີ່ ສາມ ສອງ ໜຶ່ງ ໂອເຄ ວິນເນາະ. ໄປຕໍ່ກັນທີ່ອໍເດີ ອໍເດີເມື່ອກີ້ເນາະ ຖືວ່າບວກເນາະ. ກໍກັບມາເດີນຄືເກົ່າເນາະ ກັບມາເດີນຢູ່ທີ່ໜຶ່ງເນາະ. ຖືວ່າຕອນນີ້ກຳລັງທະລຸລົງເນາະ ທະລຸແລ້ວກໍເປັນແທ່ງໃຫຍ່ເລີຍເນາະ. ໂອເຄ ຂາຍຕໍ່ເລີຍ ເລີຍນີ້ຕັດສິນໃຈຂາຍຕໍ່ເລີຍ. ເປັນຫຍັງຈັ່ງຂາຍເນາະ ເພາະວ່າມັນທະລຸລົງມາເນາະ ກໍເລີຍຕັດສິນໃຈຂາຍເນາະ. ນອກຈາກຖ້າວ່າມັນມີໂອກາດທີ່ຈະປິດແດງສູງເລີຍເນາະ. ມາ ຊິເປັນໄປຕາມທີ່ເຮົາວິເຄາະບໍ່? ມາເບິ່ງເນາະ ຕອນນີ້ກຳລັງລົງມາງາມເລີຍ. ກໍບໍ່ງາມເນາະ ກໍມີໂອກາດດີດເນາະ. ແນ່ນອນເນາະວ່າການລົງທຶນເນາະ ມັນມີຄວາມສ່ຽງຢູ່ແລ້ວເນາະ. ຕ້ອງສຶກສາກ່ອນເນາະ. ໂອເຄ ວິນເນາະ. ໂອເຄ ຖືວ່າຕາມເປົ້າເນາະ ຕາມທີ່ເຮົາໄດ້ວາງໄວ້ເນາະ ກະຊິມີປະມານນີ້ເນາະ. ກະມາເບິ່ງເນາະ ວ່າໂທລະສັບນີ້ກະໜ້າຈໍແຕກເນາະ. ນີ້ເນາະ ກະບວກມາໜຶ່ງ ແລ້ວກະບວກສອງເນາະ ແລ້ວກະລົບໜຶ່ງ. ຕົວນີ້ໜ້າຈະບໍ່ແມ່ນເນາະ ກະຊິມີປະມານນີ້ເນາະ. ກະບໍ່ຕຶງເນາະ ກະພໍໄດ້ຢູ່.